ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 93. ຜູ້ມີສິດຮ້ອງຂໍໃຫ້ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ, ຜົວຫຼືເມຍ, ພໍ່ແມ່, ຍາດພີ່ນ້ອງ, ການຈັດຕັ້ງ ຫຼື ຜູ້ມີສິດ ແລະ ຜົນປະໂຫຍດກ່ຽວຂ້ອງ ມີສິດຮ້ອງຂໍຕໍ່ສານໃຫ້ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 93 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດຜູ້ທີ່ມີສິດສະເໜີໃຫ້ສານພິຈາລະນາປະກາດວ່າເປັນບຸກຄົນທີ່ຫາຍສາບສູນ ແລະ ໃນການຄຸ້ມຄອງຊັບສິນຂອງຜູ້ກ່ຽວເນາະ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ໃນວັນທີ 1 ມັງກອນ 2021 ກໍເປັນນັກທຸລະກິດໄດ້ເດີນທາງໄປຕ່າງແຂວງໂດຍທາງເຮືອ. ໃນລະຫວ່າງການເດີນທາງນັ້ນ, ເຮືອໄດ້ຕຳໃສ່ຫີນ ເຮັດໃຫ້ເຮືອແຕກ ແລະ ບໍ່ສາມາດຊອກຫາ ກ ຫຼື ຊາກສົບຂອງ ກ ໄດ້ ແລະ ບໍ່ຮູ້ຂ່າວກ່ຽວກັບ ກ ມາເລີຍ ຈົນຜ່ານໄລຍະເວລາ 9 ເດືອນ. ວັນທີ 30 ຕຸລາ 2021 ທະນາຄານ ຂ ທີ່ ກ ໄດ້ກູ້ຢືມເງິນມາເຮັດທຸລະກິດ ໄດ້ສະເໜີຕໍ່ສານ ເພື່ອໃຫ້ສານພິຈາລະນາປະກາດວ່າ ກ ເປັນຜູ້ຫາຍສາບສູນ. ຕົວນີ້ຖືວ່າເປັນຕົວຢ່າງເນາະ. ສະນັ້ນການເຜີຍແຜ່ມາດຕາ 93 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.